ກາບສະບາຍດີ FC ຝັ່ງລາວ ແລະ ຝັ່ງໄທເນາະ ທີ່ຕິດຕາມ ແລະ ຮັບຟັງ ແລະ ຮັບຊົມເນາະ. ຖືວ່າຢູທູບເບີລາວເຮົາ ສຸດທ້າຍກະຜູ້ທີ່ທຳຜິດກະໄດ້ມາຂໍໂທດຢູ່ທີ່ນາຍບ້ານເນາະ ຢູ່ທີ່ນາຍບ້ານ ແຕ່ກະຍັງບໍ່ຄິດວ່າຕົວເອງນີ້ຜິດເນາະ ທີ່ທຳລົງໄປແລ້ວຍັງບໍ່ທັນຈັກວ່າຕົວເອງຜິດເນາະ. ນີ້ແຫຼະຄືວ່າໜ້າມືດຕາມົວ ເຮັດລົງໄປແລ້ວ ສຸດທ້າຍວ່າຕົວເອງນີ້ບໍ່ໄດ້ເຮັດເນາະ ແຕ່ເຂົາກໍເລີຍຖ່າຍຄລິບໄວ້ຮຽບຮ້ອຍເບິດເນາະ ມີຫຼັກຖານຂໍ້ມູນຊັດເຈນເນາະ. ສຸດທ້າຍວ່າຕົວເອງມື້ນີ້ບໍ່ໄດ້ເຮັດເນາະ ທັງທີ່ວ່າໄດ້ເຮັດລົງໄປແລ້ວ ແລ້ວກໍໄດ້ເວົ້າລົງໄປແລ້ວວ່າ ໄອ້ສັດ ໄອ້ເຫ້ຍເນາະ. ນີ້ແຫຼະຄືເວົ້າກ່ອນຄິດ ບໍ່ແມ່ນວ່າຄິດກ່ອນເວົ້າໃດເນາະ. ສຸດທ້າຍແລ້ວ ໃຜກະບໍ່ເຊື່ອ ແລະ ໃຜກະບໍ່ຮັກ ຄັນເຮັດແບບນີ້ເນາະ. ເຮົາເປັນຫຼານເຂີຍ ເຮົາເປັນລູກເຂີຍ ເຮົາຕ້ອງສະຫງຽມຂຽມຕົວ ມີເຫດແລະມີຜົນ ບໍ່ແມ່ນວ່າຊິບຸ້ມບ້າມເນາະ. ເຮັດຫຍັງໄປກໍຕ້ອງມີເຫດແລະມີຜົນ ບໍ່ແມ່ນຊິວ່າໃສ່ອາລົມ ໃສ່ແນວຄິດ ໃສ່ອາລົມແບບຢາກຮ້າຍ ອັນນີ້ມັນບໍ່ຖືກເນາະ. ໃຫ້ຄິດກ່ອນເດີ ໃຫ້ຄິດກ່ອນ. ອັນນີ້ທ່ານນາຍບ້ານເພິ່ນກໍໄດ້ເບິ່ງຄລິບໄປແລ້ວ ເພິ່ນກໍເວົ້າມາວ່າມັນບໍ່ຖືກ ແລະ ເຮັດອັນນັ້ນມັນບໍ່ຖືກຕໍ່ຜູ້ມີພະຄຸນເນາະ. ຄົນທີ່ມີພະຄຸນກໍຍັງເຮັດລົງໄດ້ ສ່ຳໃດ ຊິສ່ຳໃດກັບຄົນທີ່ຢູ່ນຳເນາະ. ອັນນີ້ໃຫ້ຄິດກ່ອນເດີ ໃຫ້ຄິດກ່ອນເນາະ. ຂ້ອຍກໍເບິ່ງຄລິບມາແລ້ວຈົນຈົບ ຂ້ອຍກໍອີ່ຕົນທີ່ວ່າຜູ້ມີພະຄຸນກໍຄືຕຽງທອງຫັ້ນແຫຼະເນາະ ຕຽງທອງຢູທູບເບີລາວເຮົາ ຜູ້ທີ່ມີພະຄຸນ ແລ້ວກໍໄປໄກ່ເກ່ຍໃຫ້ມັນດີ ໃຫ້ມັນງາມ ແຕ່ກໍຍັງມານິໄສແບບນີ້ກັບເພິ່ນເນາະ. ຖືວ່າເພິ່ນກໍບໍ່ຢາກເວົ້າຫຼາຍ ເພາະວ່າເພິ່ນເປັນຜູ້ໃຫຍ່ພໍເນາະ. ເພິ່ນເປັນຜູ້ໃຫຍ່ພໍ ເພິ່ນໄປສັ່ງສອນເຮົາ ເຮັດໃຫ້ເຮົານີ້ມັນດີເນາະ ເຮັດໃຫ້ມັນມີຢູ່ມີກິນ ເຮັດໃຫ້ເຮົາມີຄວາມຮູ້ ເຮັດໃຫ້ຄົນຮັກຄົນຫອມ. ແຕ່ການທີ່ເຈົ້າເຮັດກັບຢູທູບເບີ ມັນກະເຮັດໃຫ້ຄົນເບິ່ງມັນກະບໍ່ງາມເນາະ ມັນບໍ່ງາມ. ອັນນີ້ເພິ່ນກະໄດ້ໄປໄກ່ເກ່ຍເນາະ ຖືວ່າເພິ່ນກະໄປໂອ້ລົມໃຫ້ມັນຊັດເຈນວ່າໃຜຜິດ ແລະ ໃຜຖືກ ໃຜວ່າ ກະຢາກໃຫ້ມັນສອດຄ່ອງເນາະ ໄປກັນໂດຍດີເນາະ. ຢູທູບເບີລາວເຮົາ ຄືອ້າຍຕຽງທອງ ເພິ່ນກະໄດ້ຊ່ອຍຄົນຫຼາຍໆເນາະ ເພິ່ນກະ ຄົນຕິດຕາມເພິ່ນກະບໍ່ທຳມະດາເນາະ 900,000 ຈົນຊິເຖິງລ້ານເນາະ. ກໍຖືວ່າກໍລົງເອີຍກັນໄປຫຼາຍດີເນາະ. ສຸດທ້າຍເພິ່ນກໍໄດ້ມາຂໍໂທດຕຽງທອງນະເນາະ ຂໍໂທດ ເພາະວ່າເພິ່ນໄດ້ທຳຜິດລົງໄປ ເພິ່ນກໍຍັງຮູ້ສຶກສຳນຶກຜິດເນາະ ທີ່ເພິ່ນໄດ້ຊັດເຮືອນໃສ່ຢູທູບເບີລາວ ຫຼືວ່າຊັດເຮືອນໃສ່ຜູ້ທີ່ມີພະຄຸນກໍວ່າໄດ້ເນາະ. ສຸດທ້າຍເພິ່ນກໍໄດ້ມາຂໍໂທດ ຂໍຂະມາ ວ່າໄດ້ສຳນຶກຜິດ. ນີ້ລະຄືຄົນທີ່ດີ ທີ່ເກັ່ງ ທີ່ເຮົາໄດ້ເຮັດຜິດລົງໄປແລ້ວ ແຕ່ເຮົາໄດ້ມາຂໍໂທດ. ນີ້ລະຄົນທີ່ຄົນເກັ່ງເອີ້ນເນາະ ຄົນເກັ່ງທີ່ເຮົາໄດ້ຮູ້ວ່າຕົວເອງຜິດ ແລ້ວກໍໄດ້ມາຂໍໂທດ. ນີ້ແຫຼະເອີ້ນວ່າຄົນຮູ້ເນາະ. ຄັນວ່າເຮົາເປັນຄົນຜິດແລ້ວ ເຮົາບໍ່ໄດ້ມາຂໍໂທດ ຖືວ່າເຮົາເປັນຄົນບໍ່ຖືກເດ້ ບໍ່ຖືກເນາະ ບໍ່ຖືກ. ຄັນເຮົາຮູ້ສຶກວ່າເຮົາເຮັດຜິດ ເຮົາຕ້ອງໄປຂໍໂທດເພິ່ນໂລດເນາະ ໄປຂໍຂະມາເພິ່ນເນາະ. ກໍຖືວ່າເຮົາເປັນຄົນຮູ້ຜູ້ໜຶ່ງເນາະ ຖືວ່າເຮົາກ້າສະແດງອອກ. ຫຼາຍໆຄົນຄືກັນເນາະ ຖ້າວ່າເຮົາມີຜູ້ໃຫຍ່ໄມ້ສູງມາອົບຮົມເຮົາ ເຮົາຕ້ອງນັ່ງຟັງ ບໍ່ແມ່ນວ່າເຮົາຊິຕອບໂຕ້ເພິ່ນ ໃຫ້ເຮົານັ່ງຟັງຕະຫຼອດເນາະ. ບໍ່ແຕກຕ່າງກັບຄົນທີ່ໄປຮ້ອງເພງໄມທອງຄຳບໍ ຫຼືວ່າຊ່ອງ 37 ບໍ ເຂົາເປັນຄູ ເຂົາກໍຕ້ອງບອກ ເຂົາກໍຕ້ອງເວົ້າ. ຖ້າວ່າເຮົາຕອບໂຕ້ ມັນກໍຕ້ອງຫັກຄະແນນເຮົາຢູ່ດີ. ອັນນີ້ຄືກັນເນາະ ຖືວ່າການກະທຳຂອງເຮົາ ການກະທຳຂອງເຮົານີ້ມັນບໍ່ເໝາະສົມເນາະ. ແລະ ທຸກຄົນມີຄວາມຄິດເຫັນແບບໃດກັບເລື່ອງທີ່ເພິ່ນຊັດເຮືອນໃສ່ຕຽງທອງເປັນຜູ້ທີ່ມີພະຄຸນ ແລະ ທຸກຄົນຄິດວ່າແບບໃດຫັ້ນນະເນາະ? ມັນບໍ່ຖືກຢູ່ແລ້ວເນາະ ມັນບໍ່ຖືກຢູ່ແລ້ວເນາະ. ຫຼາຍໆຄົນກະຊິໄດ້ເບິ່ງຄລິບຕຽງທອງ ຢູທູບເບີລາວ ກະກັບເພິ່ນ ກັບຜູ້ທີ່ເນລະຄຸນເນາະ ກະວ່າໄດ້ເນາະ. ອັນນີ້ກໍບໍ່ຢາກໃຫ້ເຮັດເນາະ. ສຸດທ້າຍແລ້ວເພິ່ນກໍອອກມາຂໍໂທດເນາະ ສັງຄົມມາຂໍໂທດຈາກແຟນເພຈ ຫຼາຍໆຄົນກະຊິ